ມີເລື່ອງຊິເລົ່າຊິເວົ້າແມ່. ວານເຮົາໄປວັດ ກາບສະບາຍດີອາຈານ ໂຄດຕື່ນເຕັ້ນຄັ້ງແລກໃນຊີວິດ. ເຄີຍໄປເທື່ອໜຶ່ງ ຄຸນແມ່ ແຕ່ຄຸນແມ່ຫຼາຍຄົນກໍຖາມວ່າ ຄຸນແມ່ເຄີຍໄປບໍ່? ເຄີຍໄປເນາະແມ່ເນາະ ເຄີຍໄປ ສອງນີ້ກໍໄປຈັກທີ. ເຈົ້າເຄີຍໄປນັ່ງຢູ່ບໍ່ຫັ້ນ? ນີ້ ເຈົ້າເຄີຍໄປຮ່ວມບຸນຊື່ໆ ເຈົ້າບໍ່ເຄີຍໄປນັ່ງໃນຜີປ່າຊ້າ. ໄປແລ້ວເຮົາໄປປະຕິບັດແມ່ ປະຕິບັດໄປເຂົ້າມໍ ປະຕິບັດ ບໍ່ເຄີຍ ບໍ່ເຄີຍ ຄັ້ງແລກໃນຊີວິດພີ່ນ້ອງເອີຍ. ເປັນ 10 ຄົນ ຫຼາຍຄົນ ແຕ່ວ່າຄົນທີ່ເພິ່ນນັ້ນເລືອກທີ່ໃຫ້ເຂົ້າໄປນັ່ງໃນກັບຜີນະ ມີຢູ່ສີ່ຄົນ. ນາງຈຽບໄປບວດຕັ້ງຫຼາຍມື້ນະ ຍັງບໍ່ໄດ້ໂອກາດເຂົ້າໄປນັ່ງຄືນາງພີ່ນ້ອງ. ນາງໄປເພດ ເພາະວ່າລອງໄປນັ່ງ ໄປລອງເບິ່ງພີ່ນ້ອງ. ຕອນແລກກໍໄປລອງປະຕິບັດເບິ່ງ ໄປລອງປະຕິບັດເບິ່ງແລ້ວ ເພາະວ່າຫຼວງພີ່ຈັບໃຫ້ເຂົ້າ ໃຫ້ຢູ່ ເຂົ້າໄປທຸ່ມ 1 ຮອດ 3 ທຸ່ມ 1 ທຸ່ມກວ່າໆ ເຂົ້າໄປນັ່ງ 2 ຊົ່ວໂມງນີ້ແຫຼະແມ່. ເຂົ້າໄປນັ່ງຕູບນັ່ງຊຸບ ມັນຢູ່ໄກກັນເດ້ ມີເກົ້າມໍ ແຕ່ຄົນທີ່ເຂົ້າໄປນັ້ນມີຢູ່ສີ່ຄົນ. ມີຈົວນ້ອຍຜູ້ໜຶ່ງ ແລ້ວກະມີແມ່ຂາວພໍ່ຂາວນຳ ແລ້ວກະເຮົານຳ. ນາງຈຽບນະໄປບວດຕັ້ງບັກຫຼາຍມື້ ຍັງບໍ່ໄດ້ເຂົ້າ ຍັງບໍ່ໄດ້ມີໂອກາດເຂົ້າ. ເພິ່ນຊິເວົ້າແລ້ວ ເພິ່ນເລືອກຄົນທີ່ຈິດແຂງ ວ່າມີສະມາທິບໍ່ ເຂົ້າໄປ ຊິໄຫວ້ວານໃນແມ່ພີ່ນ້ອງ. ບາງມໍກໍມີຮອດໂລງສົບ ກໍມີຫັ້ນແຫຼະ. ບາງມໍກໍມີກະດູກຜີແມ່ ມີຫົວຫຼອນ. ເຂົ້າໄປນະ ແຕ່ລະຊຸມແຕ່ລະມໍນະບໍ່ຄືກັນເດ້ພີ່ນ້ອງ. ໝ່ອງນາງນັ່ງນະ ນັ່ງພື້ນ ບາງຕູບກະເພາະຫຍັງ ເພາະກາງເວັນນະ ເຂົ້າໄປສ່ອງເບິ່ງ ແຕ່ເພິ່ນບໍ່ໃຫ້ເຂົ້າໄປເບິ່ງເດ້ພີ່ນ້ອງ. ເຂົ້າໄປຍ່າງຜ່ານຊື່ ແຕ່ ມໍ 1 ມໍ 2 ເລີຍ ມໍ 1 ມໍ 2 ມໍ 3 ມໍ 4 ມໍ 5 6 ນາງຖືກມໍ 3 ພີ່ນ້ອງ. ອອກມາແລ້ວກໍມາເວົ້າສູ່ກັນຟັງ. ເຂົ້າໄປນັ່ງສະມາທິລະ 2 ຊົ່ວໂມງອີ່ແມ່ ນັ່ງມໍນະ. ນັ່ງອັນ ພອງໜໍ ຍຸບໜໍ ນັ່ງໜໍ ຖືກໜໍ ຢູ່ສີ່ຄຳນີ້ພີ່ນ້ອງ ທ່ອງໄປທ່ອງມານັ້ນ. ບໍ່ໄດ້ລືມໃດ ເວົ້າຢູ່ຫັ້ນ. ບາງເທື່ອມັນກໍຕົກແມ່ ບາງເທື່ອກໍລືມ ແລ້ວກໍຖ້າເຮົາມີສະມາທິກໍຕັ້ງໃໝ່ ມາຕັ້ງໃໝ່ ພອງໜໍ ຍຸບໜໍ ນັ່ງໜໍ ຖືກໜໍ ສີ່ຄຳຢູ່ພີ່ນ້ອງ. ບາດນີ້ນັ່ງໄປນັ່ງມາປະມານດົນໆ ບາດນີ້ສຽງຂວາກຂວາກອີ່ແມ່ ຂ້າງໆເຮົາ. ບາດນີ້ກຸດ ເຮົາກຸດ ໝ່ອງກຸດນັ່ງ ເຂົາເອີ້ນຫຍັງແມ່ ເກາະ ຜ້າສະບົງ ອັນ ຍາພໍ່ ໄປແລ້ວ ມັນມາຂໍສ່ວນບຸນໄດ້ຫາ ກຸດລົງມາ ບາດນີ້ບຽດເຮົາເຂົ້າມາ ບຽດເຮົາເຂົ້າມາແນວນີ້. ອັນ ຄວາມຮູ້ສຶກເນາະ ເຮົາກໍທ່ອງ ທ່ອງ ທ່ອງ ພໍເຮົາເຂົ້າທີ່ໄດ້ແມ່ ລຽນລີເນາະ ພອງໜໍ ຍຸບໜໍ ນັ່ງໜໍ ຮູ້ ຖືກໜໍນະ ລຽນໄຫຼຂະໜາດພີ່ນ້ອງ ຈາກເຫື່ອແຕກຊວດໆນະ ກໍເຊົາບາດນີ້ນະ. ມັນເປັນວຶບໄປ ແລ້ວກະກັບມາອີກ ວຶບໄປກັບມາອີກພີ່ນ້ອງ. ໝ່ອງນັ່ງນະກໍເປັນຕາຢ້ານອີ່ແມ່. ມີຄືກັນຫັ້ນ ແຕ່ລະຊຸມມັນບໍ່ຄືກັນ ແລະມັນໄກກັນນະພີ່ນ້ອງ ບໍ່ແມ່ນວ່າ ຄືວ່າໂລກທັງໃບມີເຮົາຢູ່ນັ່ງຢູ່ຄົນດຽວ. ກ່ອນເຮົາຊິເຂົ້າໄປແມ່ ເຂົ້າໄປນະ ເຮົາກໍພະຍາຍາມ ໝູ່ບອກວ່າ ມຶງຫຼັບຕາໄວ້ເດີ ມຶງຢ່າໄປເມີນ ໄປເມີນກໍບໍ່ເຫັນໝ່ອງນັ່ງແລ້ວເນາະ. ໝ່ອງກຸດເພິ່ນມາລົງມາ ເຂົາເອີ້ນຫຍັງກໍແມ່ ໝ່ອງກຸດ ໝ່ອງຫຍັງ ເພິ່ນເອົາລົງມານະ. ເອີຍ ລືມແລ້ວ ຫຍັງ ຜ້າສະບົງອ້ອມໆຫົວເຮົາ ແລ້ວດຶງລົງມານັ້ນແມ່ ເອີ້ນຫຍັງກໍ ກຸດບໍ່ ກຸດມີຫຍັງ ກຸດບ່ອນເພິ່ນໃຫ້ນັ່ງ ກຸດໝ່ອງເພິ່ນໃຫ້ນັ່ງນັ້ນ ແລ້ວກໍຜ້າສະບົງລົງມານັ້ນ. ເພິ່ນກໍເປີດໄຟສາຍ ມີຫຼາຍຄົນມາສົ່ງນະພີ່ນ້ອງ ມາສົ່ງນາງນະ ມາສົ່ງນາງເຂົ້າມໍນະ ສີ່ຫ້າຄົນ ຜູ້ທັງຈົວຫຼວງພີ່ມາສົ່ງ ແລ້ວເຂົາກໍຫາປູຜ້າອັນນີ້ແຫຼະ ຜ້າພົມມາປູໃຫ້ນັ່ງ ນັ່ງກັບພື້ນ. ເພິ່ນເປີດໄຟນະ ເປີດໄຟສາຍມາໂລດ ວ້າ ແມ່ເອີຍ ຫຼວງພີ່ເຮັດເສັດແລ້ວ ຄິດວ່າກະດູກກອງຫຼອກຫຼອນຢູ່ແມ່ ກະດູກຫົວກໍມີ ແລ້ວກໍພາບຄົນຕາຍ. ໂອ້ ເຈົ້າວ່າເຮົາຊິຜິດບໍ່ຈັກ ເຮົາເວົ້ານີ້ອອກສື່ນີ້ແມ່ ໄປເປີດເຜີຍ ບໍ່ເປັນຫຍັງດອກເນາະ. ຖ້າເຮົາຜ່ານຈຸດນີ້ໄດ້ກໍຄືຊິດີ ເພິ່ນວ່າດີສຸດໆແລ້ວ ຄົນຜ່ານຈຸດນີ້ໄດ້ເນາະແມ່ເນາະ. ຄັນຜ່ານ ຜ່ານ ຮອດ ມ.4 ມ.5 ແຮງໄວ້. ເຈົ້າໄປເທື່ອດຽວເລີຍ. ເຮົາກໍໄປເທື່ອດຽວ ພັດພໍ້ຊ້ຳພີ່ນ້ອງ ໄປເພນພັດ ມືນຕາຂຶ້ນມາ ປາດ ເພິ່ນເປີດໄຟ ໝ່ອງຊິຕັ້ງກຸດໃຫ້ນາງ ເພາະວ່າຜີຫົວຫຼອກຍັງກອງຫຼອນຢູ່. ບາດນີ້ປິດໄຟແມ່ ບາດນີ້ເພິ່ນໃຫ້ເຮົານັ່ງ ບາດນີ້ນັ່ງຕຽມເດີ ຕຽມເດີ ແມ່ອອກ ເພິ່ນວ່າ ຂະນ້ອຍເວົ້າຕາມ ເວົ້າຕາມຫຼວງພີ່ ເພິ່ນວ່າ ນະໂມສາມຈົບ ແມ່ເອີຍ ບາດນີ້ ຜີຕາຍຫົວ ຜີຕາຍທ້ອງກົມ ຜີຕາຍລົດຊົນ ຜີຕາຍມີແຮງ ຜີຕາຍພູນ້ຳ ຈົ່ງລຸກຂຶ້ນມາ ວ່າຊັ້ນແມ່. ຄົນຫົວຈົນລຸກ ປຸກ ເພິ່ນປຸກຜີຂຶ້ນມານັ່ງ ມາໃຫ້ ປາກົດໂຕເຫັນແຫຼະ ມາຂໍສ່ວນບຸນເດ້ ເຫັນບໍ່ ເຫັນຮອດພໍ່ຮອດແມ່ ແມ່ເຖົ້າວົງນະ ຂຶ້ນມານັ່ງມາຕັກ ຄັນເຮົາລືມອັນກຳນົດນັ້ນ ໂອ້ຍ ແຮງຫຼາຍ. ເບິ່ງເອົາ ບໍ່ຜິດກັນເລີຍພີ່ນ້ອງ. ນັ່ງເນາະ ຖືກເນາະ. ທີ່ຫຼວງພີ່ ທີ່ອັນອາຈານໄປປຸກຜີແບບນັ້ນເລີຍຈ້າ. ທີ່ໄປປຸກຜີມາຂໍເລກແບບນັ້ນເລີຍ. ຜີຕາຍທ້ອງກົມ ຜີຕາຍມີແຮງ ຈົ່ງລຸກຂຶ້ນມາ ຜີຕາຍລົດຊົນ ຜີຕາຍສຳມະປີນ ປຸກໃຫ້ຂຶ້ນມາຈົນເບິດອີແມ່. ແມ່ເຖົ້າອີແລ່ນລາວໄປນຳ. ມີຊ່ວງໜຶ່ງເຮົາບໍ່ຢາກເວົ້າ ອັນຕາມອັນຫຼວງພີ່ເຮົາວ່າ ຢ່າລຸກຂຶ້ນມາວ່າ ເຮີ້ຍ ບາດປຸກຂຶ້ນມາແລ້ວໃຫ້ເຮົາທ່ອງ ບາດນີ້ໄປເບິດແມ່. ຫຼວງພີ່ນະມາສົ່ງເຮົາຊື່ໆ ນັ່ງ 2 ຊົ່ວໂມງແມ່ພີ່ນ້ອງເອີຍ ຕາຍແລ້ວ. ເພິ່ນພໍອອກມາ ບາດເຖິງເວລາເພິ່ນກໍມາເອົາເນາະແມ່. ມາເອົາ ມາເອົາ ເຖິງໂມງເພິ່ນກໍມາເອົາ. ມາເອົາກໍບໍ່ໄດ້ມາເອົາທຳມະດາ ເຄາະກະປິບເຄາະກະໂລງມາ ໂອ້ຍ ໂອ້ຍ ມັນຢູ່ກາງປ່າພຸ້ນ ຢູ່ທາງພຸ້ນ ແຫຼະ ທາງພຸ້ນ ພວກອັນ ພັດທົ່ວໂຄກພີ່ນ້ອງ ພວກຊາຍໃຫຍ່ ພວກອັນນັ້ນທາງພຸ້ນ ທາງລົງໄປທາງລຸ່ມ ພະຂຸດລົງໃຕ້. ໄປນັ່ງສະມາທິແຕ່ມື້ແລກເຄິ່ງມື້ນາງກໍຜ່ານແລ້ວພີ່ນ້ອງ. ພວກບໍ່ຜ່ານເພິ່ນກໍບໍ່ໄດ້ເອົາລົງໄປເດ້ເນາະແມ່. ມັນບໍ່ແລ້ວ ບໍ່ແລ້ວແຫຼະ ຄັນຜ່ານຮອດ ມ.5 ມ.6 ແລ້ວລົງຄຸມອີກໄດ໋. ລົງໄປນັ່ງຢູ່ຄຸມ. ເພິ່ນໃຫ້ລົງຄຸມອີກໄດ໋. ຄັນໄປຫຼາຍເທື່ອນີ້ ໄດ້ລົງຄຸມ ຄັນຈະຜ່ານໂຕນີ້ ລົງຄຸມອີກ. ຕາຍແລ້ວພີ່ນ້ອງເອີຍ ຄິດໃນໃຈ ໂອ້ຍ ລົງຄຸມນະເດີ ຫຼວງພີ່ເຮັດເສັດ ຫຼວງພີ່ເຮັດເສັດ ຄິດໃນໃຈ. ມີຂີ້ເຂັບ ມີແມງງອດ ມີປີງຢູ່ໃນຫັ້ນນະ ມີງູໃນຄຸມນະ ລົງໄປແລ້ວເຫັນໄດ໋ ເພິ່ນໃຫ້ລົງຄຸມນະ ໂຕນັ້ນລະມາຈົບຢູ່ໃນຄຸມໄດ໋. ມີອີ່ຫຼີນັ້ນນະ. ມີມາຈົບຢູ່ໃນຄຸມ ມັນຫາກມີຢູ່ຫັ້ນແຫຼະ ມັນຫາກບໍ່ແລ້ວ ມັນບັງເກີດຂຶ້ນຄືກັນກັບເຂົ້າປ່າແຫຼະ. ມັນຫຼອກຕາເຮົາເນາະ. ແຕ່ກະຄັນວິດນະຫັ້ນລະຈົບແລ້ວບາດນີ້ ມ.4 ມ.5 ອັນນີ້ຄືກັນ ເຂົາໂຮງຮຽນຜ່ານແລ້ວ. ອັນນີ້ມີຮອດ ມ.9. ຄັນໄປຫຼາຍເທື່ອໃດ ເພິ່ນໃຫ້ໄປໃຫ້ມັນຈົບນະ ແຮງຫຼາຍເທື່ອໃດ. ເພິ່ນໃຫ້ໄປ ເພິ່ນມາຂໍສ່ວນບຸນສ່ວນກຸສົນນະ. ບໍ່ໄດ້ມີຟືນມີໄຟ ພີ່ນ້ອງ ຍ່າງລົງໄປກາງປ່າພຸ້ນ ຫ້າມຖືຫຍັງເດັດຂາດ ຈະໄປແຕ່ໂຕກັບຫົວໃຈ ກັບບົດທີ່ຕົວເອງຈະທ່ອງອັນສີ່ບົດນະ ນາງກໍບໍ່ເຄີຍ ພີ່ນ້ອງ ຫຼາຍຄົນເຄີຍກໍຊິເຂົ້າໃຈເນາະຈ້ະເນາະ. ອັນຕົວນ້ອຍກໍບວດໃໝ່ ແລ້ວກໍໄດ້ລົງຄືກັນແມ່. ລົງຫັ້ນແຫຼະ ໄດ້ລົງ ໄປນັ່ງຢູ່ໂລງ ເພິ່ນວ່າ ເຂົ້າໄປໃນໝໍ້ນະ ໄດ້ນັ່ງໃນໂລງໄປແລ້ວ ພໍໂລງຫຼຸບລົງ ໂລງຫຼູ ໂລງຜີນັ້ນ. ໂອ້ຍ ເກີດມາບໍ່ເຄີຍ ແຕ່ນາງສີນະເຄີຍຜ່ານ ເຄີຍເຂົ້າໄປ ແຕ່ນາງກໍວ່າ ບໍ່ໄດ້ມີຫຍັງດອກ. ນາງສີນະກໍບໍ່ໄດ້ບອກຄວາມຈິງຫຍັງກັບນາງ ມຶງໄປແນວນັ້ນ ມຶງຊິພໍ້ແນວນັ້ນແນວນີ້ ກໍບໍ່ໄດ້ເວົ້າ ພີ່ນ້ອງ. ບໍ່ເວົ້າແລ້ວເຮີ້ຍ ມັນກໍກົດໃນຕົວເອງ ໃນຜ່ານໃຜມັນ ແລະແຕ່ຜູ້ຊິເຫັນໄດ້ນະ. ກໍບໍ່ໄດ້ບອກໝູ່ເນາະ ບໍ່ໄດ້ບອກກັນເນາະແມ່. ເຮົາເວົ້ານີ້ເພິ່ນຈະບໍ່ຜິດເພິ່ນບໍ່ຊະ? ແຕ່ ຮະ ເຮົາກໍບໍ່ໄດ້ວ່າວັດນັ້ນວັດນີ້ເນາະ ກໍບໍ່ເປັນຫຍັງດອກ. ກໍຜ່ານ ອັນນີ້ເຮົາກໍເວົ້າ ຫຼາຍຄົນກໍວ່າໂມທະນາບຸນນຳນາງ ພີ່ນ້ອງ ເພາະວ່ານາງຜ່ານ ນາງຜ່ານ ໄປຄັ້ງແລກກໍຜ່ານ ລະບາດຫຼາຍຄົນກໍໂມທະນາບຸນ ເກັບດອກມົງດອກໄມ້ຫຍັງມາ ອັນນີ້ແໝ. ຄັນຫຼາຍ ຄັນໄປຫຼາຍເທື່ອແຮງກະຕິກແຫຼະນະ ມັນກະຕິກເດ້. ສັກສິດອີ່ຫຼີເດ້ພີ່ນ້ອງ ຂະໜາດຄົນນັ່ງຢູ່ຖ້າຢູ່ກຸດກະໄດ້ຍິນສຽງໄຫ້ໂວຍໆຢູ່. ອັນພໍ່ສ່ຽວວ່າ ນຶກວ່າແມ່ສ່ຽວໄຫ້ ສຽງໂວຍໂວຍຢູ່. ລາງຄົນນະໄຫ້ໄດ໋ ພວກກຳຫຼາຍແລ້ວໄຫ້ ໄຫ້ຮ້ອງຫັ້ນແຫຼະ. ນາງໄປໄດ້ຍິນສຽງ ໄຫ້ກໍບໍ່ເອົາອອກ. ເຮົາໄດ້ຍິນສຽງເຂົາມາສາບໃບໄມ້ຂ້າງໆເຮົານະແມ່ ຂວາກ ຂວາກ ເອົາມາຂໍໂທດ ທັງຊ້າຍທັງຂວາ. ບາດແລ້ວພາດບຽດກຸດເຮົາເຂົ້າມາ ບຽດກຸດ ບຽດກຸດເຂົ້າມາ ໃນໃຈກະເຮົາໃຫ້ບໍ່ລືມອັນນີ້ແມ່ ເຂົາພຸ້ນ ບໍ່ໃຫ້ລືມ ຄັນບໍ່ໃຫ້ລືມທ້ອງໄດ໋. ຄັນນັ້ນພວກອັນຕາຍຫຼາຍພົບຫຼາຍຊາດມາຂໍສ່ວນບຸນນັ້ນ ໜ້ວຍແມ່ເຖົ້າກຸດ ໃຫ້ນະ ເຂົານັ່ງໃນຕຽງເດ້ ສັ່ນຈົນຊິສັ່ນລົງ ກຸດສັ່ນ. ເອີ ສັ່ນ ເຂົາຜີມາສັ່ນເຮົາ ສັ່ນກຸດເພິ່ນ. ສັ່ນຢູ່ຫັ້ນແຫຼະ. ເຮົາກໍບໍ່ລືມແຫຼະ ເຮົາກຳນົດນະ ຄັນລືມກຳນົດແຮ່ງຕິດ ແລ້ວເຈົ້າເຮົາກໍຫາຍໄປດອກ. ແລ້ວເພິ່ນກໍພາແຜ່ເມດຕາ ເຮົາລົງຂຸມ ເຂົາໄປທະວົງໄປ. ເຮົາຍັງບໍ່ຈົບບໍ່ນີ້ນະ? ໂອ້ ໂຕບໍ່ທັນລົງຂຸມ ເຂົາບອກໄວ້ແລ້ວ. ໂອ້ຍ ພີ່ນ້ອງ ຍັງຊິໄດ້ໄປອີກຢູ່ວ່າຊັ້ນ. ເອີ ທັນໄດ້ລົງຂຸມ ຈະໄດ້ຈັກມໍ ມໍຮອດມໍໃດແລ້ວ ເຂົາເພິ່ນກໍບອກແລ້ວເຮີ້ຍ. ມໍ 3 ເພິ່ນກໍໃຫ້ລົງຂຸມອີກ ແລ້ວຈົບນະຫັ້ນ ແມ່ນຊິໄປເທື່ອດຽວໃດ໋. ເອົາແມ່ ເຮົາບໍ່ຢາກໄປແລ້ວ. ເພິ່ນວ່າ ເພິ່ນວ່າຍັງບໍ່ໄດ້ຈົບ. ມັນຊິຈົບບໍ່? ບໍ່ໄດ້ຈົບໃດ໋. ໄປເພງ ແລ້ວຄັນໄປຄືເຂົາກັນເຈຊີນະ ເຂົາກໍຈົບແລ້ວ ເຂົາບໍ່ໄດ້ມາ ແຕ່ລະມື້ແຕ່ລະວັນຂອງເຂົາຢູ່ເລີຍເດ້. ເຂົາຢູ່ຈຸກຳນົດໃດ໋ ຊ່ວງນີ້ ເຂົາບໍ່ໄດ້ມາເດ້. ເຈົ້າກໍໄປນັ່ງເທື່ອດຽວ ໄປມາ ເຂົານະຜ່ານໄດ້ນີ້ ເຂົາຈົບໄດ້ບັດແລ້ວນີ້ ດຽວເຂົາມາ ເຂົາຢູ່ແປດເກົ້າຄືນ. ນາງຊີນະເຄີຍເຂົ້າໄປນັ່ງປະຕິບັດຢູ່ຫັ້ນ ເຄີຍແລ້ວ ຈັ່ງວ່າມັນຈົບແລ້ວມັນ. ບັດນາງເຖົ້າພັດຍັງບໍ່ຜ່ານຢູ່ ຍັງບໍ່ໄດ້ເຂົ້າຈັກມໍ. ມາແລ້ວກໍເບິດແລ້ວ ເບິດກຳເບິດເວນ ແລ້ວກໍໄຄໄປແລ້ວບາດນີ້. ບາດນີ້ພະຍາດໂລຄາເຮົາກໍບໍ່ໄດ້ເປັນຫຍັງໃດ ເຮົາເຂົ້ານະ ເຮົາຜ່ານແລ້ວ. ກ່ອນຊິອອກມາກໍເພິ່ນກໍໃຫ້ກວດນ້ຳ ເພິ່ນໃຫ້ກວດນ້ຳ ແລ້ວກໍຂໍ ບັດນີ້ ຂໍຢາກໄດ້ຫຍັງກໍຂໍ ຂໍພອນ. ນາງວ່ານາງຫຼາບແຫຼະແມ່ ໄປທຳບຸນຊື່ ໆ ພະຄຸນແມ່ເພິ່ນຍັງບໍ່ຫາຍ ຊິໄດ້ໄປ ຫຼວງພີ່ ຈັດກະເປັນຜູ້ໃຫຍ່ ຫຼາຍປີແລ້ວ ແຕ່ອາຈານຄູຊີ ໃຜຊິລົງມໍ ໄປນັ່ງມໍ ເພິ່ນຈົດລາຍຊື່ ເພິ່ນໃຫ້ເຮົາເຊັນລາຍຊື່ພ້ອມນະ. ວັນເດືອນປີເກີດ ຢູ່ບ້ານໃດ ແຂວງໃດ ໄປຢ້ານລາວຕາຍບໍ່ ຫັ້ນແຫຼະບຸ. ບອກຊື່ບອກສຽງ ແລະ ຍາດໃຜຍາດມັນ ຄັນແມ່ນມາຂໍສ່ວນບຸນກໍຍາດ ສາຍຍາດເຮົາແຕ່ກີ້ຫຼາຍພົບຫຼາຍຊາດເດ້ ມັນມາ ເພິ່ນກໍໄດ້ບຸນ ໄດ້ບຸນນຳເຮົາເດ້. ຢ້ານກໍຢ້ານຕອນແລກນະ ເຂົ້າໄປແລ້ວໄປນັ່ງແລ້ວ ເພິ່ນເປີດໄຟສາຍວ່າ ນັ່ງຂ້າງໜ້າພັດມີແຕ່ກະດູກຜີ ກະດູກຫົວກໍມີແມ່. ມັນເຫັນໃນພາບນີ້ແຫຼະ ເຂົ້າໄປນະ ບໍ່ໄດ້ເຫັນໃນພາບ ເຫັນອີ່ຫຼີນີ້ ເພິ່ນເອົາມາຕັ້ງກອງໆໄວ້ຢູ່ນັ້ນ. ເອີ ບາດນີ້ເພິ່ນກໍປິດໄຟຫຍັງ ເພິ່ນກໍນັ່ງຢູ່ທາງຫຼັງ ກໍເອີ້ນຜີປຸບ ຜີລຸກຂຶ້ນມາປຶດ ຜີທີ່ຕາຍແນວໃດ ຈົ່ງລຸກຂຶ້ນມາດຽວນີ້ ຕອນນີ້ ຢູ່. ບໍ່ແມ່ນໄປປະຕິບັດແລ້ວ ຊິໄດ້ເຂົ້າໄປນັ່ງທຸກຄົນບໍ່ໄດ້ພີ່ນ້ອງ. ເພິ່ນເບິ່ງວ່າຄົນໃດຜ່ານບໍ່ຜ່ານ ຊິໄດ້ໄປນັ່ງມໍນັ້ນນະ. ຈິດອ່ອນເຂົ້າໄປບໍ່ໄດ້ເດ້ ໄປມີແຕ່ໄຫ້ຫັ້ນແຫຼະ. ຖ້າພວກຈິດອ່ອນ ສະມາທິບໍ່ມີນະ ເຂົາບອກໄປເນາະແມ່ເນາະ. ມັນບໍ່ເຂົ້າເດ້ ບໍ່ເຂົ້າເນາະແມ່ເນາະ. ຄັນຈິດບໍ່ແຂງ ມັນບໍ່ເຂົ້າ. ໄປມັນກໍເຂົ້າຢູ່ທີ່ນັ້ນ ມີແຕ່ ຄັນເຫັນແນວຢ້ານມັນກໍໄຫ້ຫັ້ນແຫຼະ. ໃຜກໍວ່າຜ່ານ ຜ່ານນີ້ຖືວ່າດີສຸດໆ ຈະດີ. ຄືເຈຊີນີ້ມັນຢູ່ປະຈຳ ມັນກໍຜ່ານ. ນາງຜ່ານເສີຍພີ່ນ້ອງເອີຍ. ຜ່ານເສີຍ ຄູ່ມື້ໄດ້ ບໍ່ແມ່ນຊິເທື່ອດຽວ ເຈົ້າລະໄປເທື່ອດຽວ. ຄັນເຮົາໄປຫຼາຍເທື່ອ ຈິດກະແຂງຂຶ້ນ ແຂງຂຶ້ນໄດ໋ ມັນບໍ່ໄດ້ຢ້ານ. ຕ້ອງມີສະຕິ ມີສະມາທິ ມີສະຕິ ມີສະມາທິໄດ໋. ເທື່ອນັ່ງຊ່ວຍຢູ່ກັນ ລາງເທື່ອມັນກໍວຶບໄປ ວຶບໄປ ໄປຄິດແນວອື່ນພຸ້ນເນາະແມ່. ໄປຄິດແນວອື່ນ ເຮົາກໍກັບສະຕິມາ ບາດນີ້ກັບສະຕິມາເລີ່ມຕົ້ນໃໝ່ອີກ ກັບຄືນມາຄືເກົ່າ. ພອງໜໍ ຍຸບໜໍ ນັ່ງໜໍ ຮູ້ໜໍ ໜໍ ຖືກໜໍ ກັບມາເລີ່ມຕົ້ນໃໝ່ອີກ. ບໍ່ໄດ້ໃຫ້ລືມໄດ໋. ຖ້າເຮົາລືມ ເຮົາກໍ ລາງເທື່ອມັນຊິມີຊ່ວງເປັນລືມ ລືມໆກໍມີ ທ່ອງໃໝ່. ຊ່ວງລືມເຮົາກໍ ໜໍ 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 ເອົາກ່ອນເນາະແມ່ເນາະ. ຖ້າເຮົາຄິດຍັງບໍ່ໄດ້ເດ້ ມັນມີເປັນຊ່ວງໆ. ຄົນຫຼາຍຢູ່ ແຕ່ໄປຄົນບໍ່ຫຼາຍ ປະມານເຈັດແປດຄົນ. ແມ່ຄ້າປະຈຳມີເຍອະ ມີ ເຮັດກັບເຂົ້າ ຫຼາຍຄົນໄປນັ່ງ ໄປນັ່ງກ່ອນຊິເຂົ້າມໍກັນນີ້ແມ່ ໄປນັ່ງສະມາທິຫັ້ນເດ້. ໄປນັ່ງສະມາທິ ໄປນັ່ງເບິ່ງກ່ອນວ່າໃຜຊິໄດ້ເຂົ້າໄປນັ່ງມໍມື້ແລງນີ້ ຫຼາຍຄົນຢູ່ ແປດເກົ້າຄົນພຸ້ນແຫຼະ ແຕ່ວ່າໄດ້ເຂົ້າແຄ່ສີ່ຄົນ. ແມ່ຂາວບວດໃໝ່ ແລ້ວກໍຈົວນ້ອຍບວດໃໝ່ ແລ້ວກໍອຳມາລາ ແລ້ວກໍມີອີກຜູ້ໜຶ່ງເທົ່ານັ້ນພີ່ນ້ອງ. ເພິ່ນກໍໃຫ້ຈົກໄດ້ວ່າຜູ້ໃດຊິຖືກມໍໃດ ຫ້ອງຕູບໃດນະພີ່ນ້ອງ. ນາງຕູບ ນາງຈົກໄດ້ຕູບທີສາມ ມໍສາມ ເພິ່ນກໍໄປຫາເລາະສົ່ງໃນມໍສາມຢູ່ຕົງນັ້ນ ມໍສີ່ຢູ່ຕົງນີ້. ບໍ່ໄດ້ຢູ່ຕິດກັນໃດ. ເຂົ້າໄປກໍເປັນຕູບ ເປັນຕູບ ຕູບຮ້າງໆນະພີ່ນ້ອງ ແບບຫຼອນທີ່ສຸດນະ ເຂົ້າໄປແບບຫຼອນທີ່ສຸດນະແມ່. ຈົວນ້ອຍຕິ ຕົກໂລງ ຂ້ອຍຕົກໂລງ ໂລງຫຼູ ຈົວນ້ອຍບວດໃໝ່. ທຸ່ມໜຶ່ງ 2 ທຸ່ມ 2 ຊົ່ວໂມງ ໄປນັ່ງ 2 ຊົ່ວໂມງ ມາ 3 ທຸ່ມກວ່າ. ເກີດມາກໍບໍ່ເຄີຍໄປນັ່ງສະມາທິ ຝຶກຈິດນະແມ່ ເຂົາເອີ້ນຝຶກຈິດເນາະ ຝຶກຈິດ. ແມ່ຄືໄປນຳມື້ ງຳມືຄຳມັນກໍເອົາ ຍັງກິນເຂົ້າມາ ຄືຄຳພະ. ຕອນແລກ ໂອ້ຍ ເຮົາວ່າໄປແລ້ວ ໄດ້ເຂົ້າໄປ ໂອ້ຍ ຫຼວງພີ່ເຮັດເສັ້ນແທ້ໆ ຫຼວງພີ່ເຮັດເສັ້ນ ຫຼວງພີ່ແກ້ງ ຜູ້ໃດເຂົາຄິດ ຂອງບໍ່ເຄີຍເຮີ້ຍ ໄປ ໄປ ໄປພໍ້. ຜ່ານສະຫຼວຍເສີຍ. ເຈ້ຈຽບກໍໄປຢູ່ນຳເຈ້ຊີບໍ່? ໃຜ? ກໍເຫິງລະ ຈຽບ ໄປບວດພ້ອມກັນແລ້ວ ແຕ່ໄປບວດພ້ອມກັນ ເພິ່ນຍັງບໍ່ໄດ້ເຂົ້າໄປນັ່ງມໍຄືເຮົາຢູ່ ໄປ ເຮົາໄປເພນຢູ່ ເພິ່ນວ່າໄດ້ເຂົ້າໄປນັ່ງມໍ ກໍເລີຍມາບໍ່ໄດ້ ຄືໄປວານ. ຈັກມື້ກໍຫາເກົ້າກໍເຫາະ ຈົນພຸ້ນແຫຼະ ຈົນແລ້ວພຸ້ນແຫຼະ ຈົນເຖິງກຳນົດວ່າ ຄືເກາະຄືນກ່ອນເນາະ 14. ຄົນຢູ່ມັນໂຈກເດ້ ພວກກໍຢູ່ເລີຍ ເຂົາມາໂຈກເຄື່ອງວ່າມາ ເກັບເຫັດປວກພ້ອມ ໃນປ່າເນາະ ເມື່ອວານກຳລັງຍ່າງຊິລົງໄປເບິ່ງ ໄປເບິ່ງມໍແຫຼະ ໝ່ອງນັ່ງຍາມກາງຄືນນະ ແຕ່ວ່າເພິ່ນບໍ່ໃຫ້ເຂົ້າໄປຖ່າຍດອກ ເຂົ້າໄປກໍຖ່າຍເປັນບາງສ່ວນຊື່ໆ ຖ່າຍທາງນອກ ເພິ່ນບໍ່ໃຫ້ເຂົ້າໄປ. ພໍເຮົາຊິໄດ້ເຂົ້າໄປນັ່ງມໍແລ້ວ ຜູ້ໃດກໍດີໃຈແມ່ ໃຜກໍດີໃຈ ວ່າເຮົາຊິໄດ້ໄປນັ່ງມໍ ພໍເຮົາຈົບອອກມາ ເພາະວ່າໃຜກໍດີໃຈ ເອົ້າ ຜ່ານເລີຍ ຜ່ານ. ແຕ່ເຮົາເຂົ້າສະມາທິໄດ້ແມ່ ລຽນນຳອັນບົດທີ່ເຮົາສວດນະແມ່ເນາະ ຍຸບໜໍ ພອງໜໍ ນັ່ງໜໍ ຖືກນອນເນາະ ລຽນຈິດໆໆ ບໍ່ເຄີຍນະ ຕື່ນເຕັ້ນ ກໍຮູ້ສຶກດີເດ້ ຮູ້ສຶກດີ ເຮັດໃຫ້ຫຍາບ ນາງບໍ່ໄດ້ທໍ້ແບບເລື່ອງບຸກຄົນ ໃຈບອກກັບ ຢ່າງໜ້ອຍນາງກໍມີພື້ນຖານແລ້ວ ເຄີຍໄປປະຕິບັດມາແລ້ວນະພີ່ນ້ອງ ກໍເລີຍບໍ່ຢ້ານຫຍັງ. ປີ້ງປາມາໃສ່ແມ່ນີ້ ປານີ້ກໍຂອງໃສ່ຕູ້ ກໍມາປີ້ງ ເຂົ້າໄປຫາເບິ່ງເຂົາເຮັດເຮືອນກ່ອນພີ່ນ້ອງ ຊິພາແກງໜໍ່ໄມ້ສູ່ສາວກິນກ່ອນ ພີ່ນ້ອງຈ້າ ສັ້ນສ່ຳນີ້ລະຈ້າ ສະຫວັດດີຄ່ະ.